ເປີດພາບມາພີ່ນ້ອງເອີຍ ຢູ່ບ້ານເນາະພີ່ນ້ອງ. ແຕ່ວ່າມື້ນີ້ກໍບ່າວຕູນອັບເດດຊ້າພີ່ນ້ອງ ເພາະວ່າເຮັດມາຍອກກອກແກກກອງກ້ອຍພີ່ນ້ອງ ຊິຖ່າຍຊິຫຍັງກໍບໍ່ເປັນພີ່ນ້ອງເນາະ. ແຕ່ວ່າມື້ນີ້ກໍເຮັດຫຍັງໄດ້ບໍ່ຫຼາຍພີ່ນ້ອງເອີຍ ເພາະວ່າຍິງຊິແລ້ວ ຍິງຍາກແດ່ຈັກໜ່ອຍພີ່ນ້ອງເນາະ. ຕອນນີ້ເວລາປະມານ 1 ບ່າຍໂມງເດີພີ່ນ້ອງເນາະ ກະພໍດີຕອນແລງ ຄາບແລງພີ່ນ້ອງ. ພໍດີມື້ເຊົ້ານີ້ກະຊິຖ່າຍຫຍັງກະບໍ່ເປັນພີ່ນ້ອງ ມັນມາຍົກມາແຍກ ຄືບ່າວຕູນວ່າຫັ້ນລະພີ່ນ້ອງເນາະ. ເອົາ ຫັນໜ້າຫັນຕາມາທາງນີ້ພີ່ນ້ອງເອີຍ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາວຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ກະສຳລັບຄລິບວິດີໂອນີ້ກະບ່າວຕູນຊິມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງເນາະ. ສຳລັບເຮືອນຊານບ້ານຊ່ອງແມ່ນຮອດໃສແລ້ວພີ່ນ້ອງເອີຍ. ດຽວບ່າວຕູນຊິຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເອີຍ ວ່າເປັນຈັ່ງໃດພີ່ນ້ອງ ແລ້ວກະທີມງານໄດ້ເຮັດຫຍັງຕໍ່ພີ່ນ້ອງ ມີຄວາມຫຍຸ້ງຍາກແນວໃດແດ່ພີ່ນ້ອງ. ແລ້ວບ່າວຕູນຊິຖ່າຍໃຫ້ເບິ່ງ ແລ້ວກະຊິອະທິບາຍໃຫ້ພ້ອມພີ່ນ້ອງເນາະ. ໄປ ກ່ອນຊິເຂົ້າໄປໃນກະດຽວບ່າວຕູນຊິຖ່າຍອ້ອມກ່ອນ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເລີຍພີ່ນ້ອງເອີຍ. ເຫັນຄວາມຄິດເຫັນຫຼາຍພີ່ນ້ອງເນາະ ຄວາມຄິດເຫັນຫຼາຍໆພີ່ນ້ອງ. ແມ່ນຢູ່ບ່າວຕູນວ່າ ບໍ່ຕ້ອງມີພໍ່ອຽມກໍໄດ້ ເພາະວ່າມັກແບບນັ້ນ ແຕ່ວ່າເອົາຄວາມຄິດສ່ວນໃຫຍ່ມາໃສ່ພີ່ນ້ອງເນາະ. ເອົາຄວາມຄິດສ່ວນໃຫຍ່ມາໃສ່ ກໍຄືບ່າວຕູນຕັດສິນໃຈວ່າຊິເຈາະປ່ອງຢູ່ນີ້ແຫຼະ ຊິເຮັດປ່ອງອຽມ ປ່ອງອຽມເປັນປະຕູເຮືອນ ປະຕູໄລ່ຫັ້ນນະພີ່ນ້ອງ ປະຕູໄລ່ ເປັນປະຕູຫ້ອງຄົວຫັ້ນແຫຼະ ເປັນປະຕູຫ້ອງຄົວພີ່ນ້ອງເອີຍ. ບ່າວຕູນຊິເຈາະຢູ່ບ່ອນນີ້ນະ ຊິເຈາະ ເພາະວ່າຄຳເຫັນກໍຫຼາຍຄຳເຫັນ ບໍ່ວ່າແຕ່ໃນຄອມເມັນ ບໍ່ວ່າແຕ່ຕົວຈິງ ຜູ້ໃດມາກໍວ່າຄືບໍ່ເຈາະປ່ອງອຽມຢູ່ນີ້ຫວາ ຫຼາຍໆ ແຕ່ກໍສຽງສ່ວນນ້ອຍ ສຽງສ່ວນນ້ອຍຈະວ່າ ໂອ້ຍ ບໍ່ເຈາະກໍບໍ່ເປັນຫຍັງດອກ ສຽງສ່ວນນ້ອຍ ແຕ່ວ່າສຽງສ່ວນໃຫຍ່ນີ້ມັນຈະໃຫ້ເຈາະພີ່ນ້ອງເນາະ. ສຳລັບໂຕນີ້ ສຳລັບດ້ານຫຼັງນີ້ ສະເພາະເຮືອນຄົວນີ້ ເພິ່ນໃຫ້ເຈາະພີ່ນ້ອງເອີຍ. ນີ້ ກໍຈະປະມານນີ້ ກໍແມ່ນແລ້ວເນາະພີ່ນ້ອງເນາະ. ເບິ່ງຈັ່ງຊີ້ຄືກຳແພງເລີຍ ມັນບໍ່ມີປ່ອງອຽມຄືກຳແພງອັນນັ້ນ. ແລ້ວກະສຳລັບຫ້ອງນ້ຳ ສຳລັບຫ້ອງນ້ຳນີ້ແມ່ນມີປ່ອງແລ້ວ ນີ້ ແມ່ນປ່ອງໂຕນີ້ ຫ້ອງນ້ຳ ແລ້ວກະມີແວ່ນແກ້ວ ກໍຄືໂຕນີ້ ມັນຈະຮຸ່ງຢູ່ໃນ ດຽວຈັກໜ່ອຍບ່າວຕູນຊິພາພີ່ພານ້ອງເຂົ້າໄປເບິ່ງນຳກັນພີ່ນ້ອງເອີຍ. ນີ້ ກະປະມານນີ້ພີ່ນ້ອງເນາະ. ດຽວຊິພາໄປເບິ່ງທາງໃນກ່ອນພີ່ນ້ອງເອີຍ ໄປ. ນີ້ ດ້ານໃນກໍຈະປະມານນີ້ພີ່ນ້ອງເນາະ. ດຽວຊິພາເຂົ້າມາເບິ່ງທາງນີ້ ນີ້ ກໍ່ລຽບຮ້ອຍ ຖືວ່າກໍ່ນີ້ແມ່ນສຳເລັດແລ້ວເດີພີ່ນ້ອງເດີ. ກໍ່ນີ້ແມ່ນສຳເລັດເສັດສິ້ນແລ້ວ ກໍ່ນີ້ ບໍ່ວ່າແຕ່ດ້ານນອກ ຫຼືວ່າດ້ານໃນແມ່ນກໍ່ສຳເລັດເສັດສິ້ນແລ້ວ. ແລ້ວກະດ້ານນີ້ກະແລ້ວແລ້ວ ດ້ານນີ້ ດ້ານນີ້ນີ້ກໍຄືຊິເຮັດແບບວ່າຄືຢູ່ໃນແບບ ແຕ່ວ່າມັນຈະນ້ອຍເກີນໄປ. ນີ້ຕົວເທິງພີ່ນ້ອງນະ ມັນຄືບົວ ແຕ່ບໍ່ແມ່ນບົວ ມັນນ້ອຍ. ຍັງຕື່ມອີກສ່ຳດິນບລັອກໜຶ່ງ ໜຶ່ງກ້ອນດິນບລັອກ ພໍດີໄປພຸ້ນ. ນີ້ ປະມານນີ້ພີ່ນ້ອງເນາະ. ນີ້ ປະມານນີ້ເດີພີ່ນ້ອງເດີ. ນີ້ ນີ້ກໍກໍ່ສຳເລັດເສັດສິ້ນມື້ນີ້ ແຕ່ວ່າມື້ວານນີ້ ຕອນແລງມື້ວານນີ້ນີ້ ທີມງານບໍ່ໄດ້ເຮັດພີ່ນ້ອງ ມາເຮັດຕອນມື້ນີ້. ພໍດີນະ ມາເຮັດກະ ບ່າວຕູນບໍ່ໄດ້ອັບເດດຕອນເຮັດພີ່ນ້ອງເນາະ ມາອັບເດດຕອນແລ້ວເລີຍ ບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຕອນທີມງານເຮັດ. ກໍໄດ້ມາອັບເດດຕອນແລ້ວເລີຍ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າຄວາມຄືບໜ້າຮອດໃສພີ່ນ້ອງເນາະ. ດຽວເຂົ້າມາເບິ່ງຫ້ອງນີ້ອີກ. ດ້ານນີ້ກໍຈະເປັນປະມານນີ້ຄືກັນ. ນີ້ ປ່ອງອັນນີ້ນີ້ຫ້ອງລະປ່ອງເລີຍ. ນີ້ສຳລັບປ່ອງອັນນີ້ ນີ້ ຊຶ່ງມືການກໍ່ກໍເບິດສ່ຳນີ້ແຫຼະພີ່ນ້ອງເນາະ. ກໍຖືວ່າ ທີມງານກໍ່ກໍຕັ້ງອົກຕັ້ງໃຈໃນການກໍ່ ກໍເພື່ອວ່າໂບກ ຫຼືວ່າສາບປູນມັນຈຶ່ງງ່າຍ. ແຕ່ວ່າສາບປູນນີ້ທີມງານວ່າຍອມພີ່ນ້ອງເນາະ. ບ່າວຕູນໄດ້ຖາມແລ້ວ ທີມງານວ່າຍອມ ເພາະວ່າດ້ວຍຄວາມທີມງານ ດ້ວຍຄວາມວ່າຕັ້ງໃຈເຮັດໃຫ້ມັນດີທີ່ສຸດ ອັນນັ້ນກໍຄືຕັ້ງໃຈເຮັດໃຫ້ມັນງາມທີ່ສຸດ ກໍຄືອັນອື່ນນີ້ບໍ່ຍອມ ແຕ່ວ່າໂບກນີ້ຍອມ. ໂບກໄດ້ບໍ່ກໍໄດ້ ເປັນບໍ່ກໍເປັນ ແຕ່ມັນບໍ່ງາມເທົ່າທີ່ຄົນອື່ນໂບກ ເຂົາເຈົ້າວ່າແນວນັ້ນ. ຈຳເປັນ ບ່າວຕູນກໍຊິແມ່ນຊິໄດ້ຊະລໍແລ້ວຕອນນີ້ ເພາະວ່າກໍລໍຖ້າເບິ່ງຕົວຈິງ ເງື່ອນໄຂ ຫຼືວ່າງົບທີ່ຈະຈ້າງສ້າງນີ້ ມັນມີຫຼືບໍ່ພີ່ນ້ອງເນາະ. ແຕ່ວ່າກໍຍັງບໍ່ຮູ້ວ່າຊ່າງເພິ່ນຊິເອົາເທົ່າໃດ ຄ່າໂບກນີ້. ນີ້ ປະມານນີ້ເດີພີ່ນ້ອງເດີ. ກໍເບິ່ງວ່າມືດຫຼືບໍ່ມືດ ແຕ່ວ່າຄັນວ່າຕີເພດານນີ້ກໍໜ້າຈະມືດຢູ່ ຕາມເບິ່ງນີ້ ຕີເພດານໃສ່ບານປະຕູນີ້ມືດເລີຍ ເພາະວ່າມັນບໍ່ມີຊ່ອງທາງໃດທີ່ຈະ ແສງມັນຈະເຂົ້າມາ. FC ຄອມເມັນ ພໍ່ແມ່ພີ່ນ້ອງຄອມເມັນຫຼາຍໆວ່າ ໃຫ້ມີທາງຊ່ອງລະບາຍອາກາດເດີບ່າວຕູນ ຄັນບໍ່ມີນີ້ມັນອັບ ແລ້ວກະອາຫານທີ່ເຮົາມ້ຽນໄວ້ຢູ່ຫ້ອງຄົວ ມັນຈະມີເໝັນກິ່ນ ມັນຈະເຂົ້າໄປໃນເຮືອນໃຫຍ່ ຫຼືວ່າຕອນເຮົາມ້ຽນຢູ່ເຮືອນຄົວປຸບ ມັນກໍຈະ ເວລາເຂົ້າມາປຸບ ເຂົ້າມາເຮືອນຄົວມັນຈະເໝັນອັບ ຖ້າອາຫານບູດເນົ່າແຮ່ງຄັກ ເພິ່ນວ່າ. ນີ້ ດຽວໄປເບິ່ງຢູ່ຫ້ອງນ້ຳ ຫ້ອງນ້ຳນີ້ສະຫວ່າງເດ້ພີ່ນ້ອງ ນີ້ ຫ້ອງນ້ຳນີ້ສະຫວ່າງ ເພາະວ່າສະຫວ່າງຈາກອັນນີ້ ແລ້ວກໍສະຫວ່າງຈາກອັນນີ້ ບໍ່ໄດ້ມືດ ຫ້ອງນ້ຳນີ້ບໍ່ໄດ້ມືດ ສ່ຳພໍດີ. ສົມມຸດວ່າໃນກໍລະນີວ່າສຸກເສີນ ສຸກເສີນແນວໃດ ຄືສຸກເສີນແບບໄຟດັບ ເຮົາຍັງສາມາດເຂົ້າຫ້ອງນ້ຳໄດ້ ເພາະວ່າມັນມີຄວາມສະຫວ່າງຢູ່ນະ ປະມານນີ້. ຫ້ອງນ້ຳກໍຖືວ່າກວ້າງເຕີບແລ້ວ ຫ້ອງນ້ຳກວ້າງເຕີບ ຫ້ອງນ້ຳນີ້. ຢູ່ຫັ້ນກໍຫົວວິດພີ່ນ້ອງເນາະ ຫົວວິດຢູ່ບ່ອນນັ້ນ ເພາະວ່າຄຸມຢູ່ເບື້ອງນັ້ນເດ້ ຄຸມທາງຫຼັງ ແລ້ວກໍອາບຢູ່ບ່ອນນີ້ ຕັ້ງເລີຍຢູ່ບ່ອນນີ້ ມາພີ້. ອັນນີ້ມັນຫ້ອງ ແຕ່ວ່າບ່າວຕູນຄິດວ່ານີ້ໜ້າຈະເລື່ອງໃສ່ຂັບຖ່າຍໜ້າຈະບໍ່ສູ້ໄດ້ໃສ່ດອກຢູ່ນີ້ ເພາະວ່າຫຍັງ ມັນຕິດເຮືອນຄົວແດ່. ເວົ້າເລື່ອງອາບນີ້ແມ່ນຈະໄດ້ອາບຢູ່ນີ້ປະຈຳຢູ່ແລ້ວ ຄິດວ່າເດ້ ແຕ່ກໍເບິ່ງຕົວຈິງ ຖ້າຢູ່ດີມີແຮງ ຖ້າໄດ້ເຫັນຈຸດນັ້ນ ຈຸດທີ່ເຮືອນນີ້ສຳເລັດ ແຕ່ບ່າວຕູນຄິດວ່າໜ້າຈະຍັງດົນກວ່າຊິສຳເລັດນະ. ມີສຽງເພງ ຮ້ານຫຼັງນັ້ນມັນຊິຂຶ້ນເຮືອ ຮ້ານຫຼັງນັ້ນຊິຈັດງານມື້ອື່ນ ຮ້ານທີ່ບ່າວຕູນເຄີຍໄປເທຊອຍພື້ນຫັ້ນ ໄປເທພື້ນຊອຍແຕ່ຕອນນັ້ນ. ນີ້ ປະມານນີ້ເດີພີ່ນ້ອງເດີ. ນີ້ແຫຼະ ກໍແບບວ່າ ສຽງເພງ ບໍ່ຮູ້ວ່າຊິລົງໄດ້ຫຼືບໍ່ ສຽງເພງນີ້. ໂອ້ ເບິ່ງຕົວຈິງເດີພີ່ນ້ອງເດີ. ນີ້ ແຕ່ວ່າຕອນແລງມື້ນີ້ກໍເຮັດປະມານນີ້ພີ່ນ້ອງເນາະ. ປ້າ ສຽງເພງແຮງອີ່ຫຼີພີ່ນ້ອງເອີຍ. ຕອນນີ້ກໍກຳລັງຊິ ທີມງານກຳລັງຊິເຮັດຮ້ານພີ່ນ້ອງ. ກຳລັງເຮັດຮ້ານ ອັນນີ້ຮ້ານທີ່ຈະຂຶ້ນໄປເຮັດ ໄປຕີແບບ ກໍຄືແບບຈະເທຄອນກຣີດຢູ່ນີ້ພີ່ນ້ອງເນາະ. ເພາະວ່າບ່າວຕູນວ່າຕາມແບບ ເທຄອນກຣີດເອົາ ນີ້ ຄືຄັນບໍ່ເທຄອນກຣີດມັນຈະຄືກັນກັບເຮືອນຫຼັງອື່ນທີ່ແບບຢູ່ໃນບ້ານນີ້ ພີ່ນ້ອງເອີຍ. ນີ້ ເວລາເທຄອນກຣີດຈະຊື້ຕົວນັ້ນມານີ້ເລີຍ. ຊື້ນີ້ມານີ້ພີ່ນ້ອງເນາະ ກັບມາພີ້ຮອດເສົານີ້ ຮອດເສົາກາງຫັ້ນ ມັນຈະແຕກຕ່າງໝູ່ແດ່ຈັກໜ້ອຍພີ່ນ້ອງເອີຍ. ແຕ່ວ່າອ້າຍນ້ອງວ່າ ໂອ້ຍ ບໍ່ເທ່ກໍໄດ້ນະ ວ່າມັນຫຼູຫຼາໂພດ ວ່າ ແຕ່ສຳລັບບ່າວຕູນເບິ່ງ ມັນກໍບໍ່ໄດ້ຫຼູ ແບບມັນສິ່ງທີ່ເຮົາມັກຫັ້ນນະ ເຮັດເທື່ອໃດເທື່ອດຽວເນາະ ກໍບໍ່ໄດ້ເຮັດຫຼາຍເທື່ອ. ເວົ້າເລື່ອງເຮືອນເລື່ອງຊານ ມັນຈະໄດ້ເຮັດຫຼາຍເທື່ອແມ່ນພີ່ນ້ອງເນາະ. ອັນນີ້ແຕ່ເຮັດແຕ່ເທື່ອດຽວນີ້ ຈະແລ້ວຊ້າຫຼືແລ້ວໄວ ກໍເຮັດຕາມທີ່ໃຈເຮົາມັກ ປະມານນັ້ນເດີພີ່ນ້ອງເດີ. ນີ້ ຕອນນີ້ກໍທີມງານພັກຜ່ອນຢູ່ ເມື່ອຍລະເພິ່ນວ່າ ເພາະວ່າເຮັດຍາກແດ່ ຍັງຄິດໄລ່ໂຕນີ້ວ່າຊິເຮັດແນວໃດ. ຖາມວ່າເຮັດໄດ້ເຮັດເປັນບໍ່ ມັນກໍເປັນ ແຕ່ວ່າຄ່ອນຂ້າງວ່າຍາກແດ່ຈັກໜ້ອຍພີ່ນ້ອງໂຕນີ້. ຕອນນີ້ຍັງ ທີມງານຍັງຄິດຢູ່ວ່າຊິເຮັດແນວໃດກັບອັນ ວ່າຊິເຮັດແນວໃດກັບອັນເທຄອນກຣີດນີ້. ຄືຍ້ອນຫຍັງບ່າວຕູນໃຫ້ທີມງານເທຄອນກຣີດ ຄືເພາະວ່າບ່າວຕູນມີແຜນວ່າຈະ ບັດສາບຫຼືວ່າໂບກນີ້ຈະຈ້າງຄົນອື່ນມາໂບກ ແຕ່ຖ້າໃຫ້ຄົນອື່ນນະມາໂບກ ແລ້ວກໍມາເຮັດຄອນກຣີດໃຫ້ເລີຍ ມັນກໍ ເພິ່ນຈະເອົາແພງ ແພງບ່ອນນີ້ແຫຼະ ມັນຊິແພງ. ເພາະສະນັ້ນ ຕອນນີ້ກະເທີນເຮົາໄດ້ຫາທີມງານມາເຮັດ ກໍຄືເຮັດເລີຍ ເທເລີຍ ແລ້ວກໍຫຼັງຈາກນັ້ນກໍໂບກ ປ່ອຍໜ້າທີ່ຂອງຊ່າງເຂົາ. ແຕ່ຍັງບໍ່ຮູ້ວ່າເພິ່ນຊິເອົາເທົ່າໃດພີ່ນ້ອງ ສຳລັບໂບກນີ້ ແຕ່ບ່າວຕູນຄິດວ່າໜ້າຈະບໍ່ຮອດດອກ 20 ລ້ານ ບໍ່ຮອດ. ຂະໜາດຕອນກໍ່ເພິ່ນຍັງເອົາແຕ່ 17 18 ແລ້ວມາເບິ່ງບັດໂບກ ເພິ່ນຊິວ່າຈັ່ງໃດ ໂບກກັບຈັບຫຼ່ຽມ. ແຕ່ວ່າບົວນີ້ກໍຕ່າງຫາກ ບົວ ໂອ້ຍເນາະ ເຮືອນກໍ່ກໍວ່າຫຼາຍຂັ້ນຕອນອີ່ຫຼີພີ່ນ້ອງເອີຍ. ສ່ຳຊາຊິແລ້ວຫຼັງໜຶ່ງ ຂັ້ນຕອນການເຮັດກໍຈະມາຫຼາຍແທ້ຫຼາຍວ່າພີ່ນ້ອງເອີຍ. ມາທາງນີ້ກໍເຫັນອັນນັ້ນຄືເກົ່າເນາະ ຍັງບໍ່ແລ້ວເທື່ອ. ດຽວໃຫ້ທີມງານເຈາະ ຫຼືວ່າເມີນເອົາພີ່ນ້ອງ ເມີນເອົາສ່ຳປະຕູທີ່ເຮົາຢາກໄດ້. ແຕ່ວ່າບ່າວຕູນຢ້ານບໍ່ແຂງແຮງ ເພາະວ່າເຮົາບໍ່ໄດ້ເທຄານ. ແຕ່ກໍຄືຊິບໍ່ເປັນຫຍັງດອກ ເພາະວ່າເປັນປະຕູປິດເປີດຫັ້ນນະ ເປັນປະຕູຢູ່ກັບທີ່ເລີຍ ມັນບໍ່ໄດ້ຄືມີບານ ມີຫຍັງ ບໍ່ມີບານນະ ປະຕູແບບບໍ່ມີບານພີ່ນ້ອງ ບໍ່ມີບານປະຕູ. ນີ້ກໍຈະຕັດປ້ຳກົກໄມ້ພີ່ນ້ອງເອີຍ. ນີ້ເພິ່ນເອົາຈັກບ່າວຕູນ ເພິ່ນຢືມຈັກບ່າວຕູນມາຕັດ ປັດປ້ຳກົກໄມ້ ຢ້ານວ່າມັນຊິທັບໃສ່ ມັນຊິເກາະໃສ່ສາຍໄຟ ເພາະວ່າມັນຕິດສາຍໄຟເດ້. ນີ້ກົກໄມ້ສູງຫຼາຍຢູ່ນີ້ ຈຳເປັນຕ້ອງໄດ້ປ້ຳອອກເດ້. ຄັນວ່າປ້ຳອອກນີ້ມັນຈະເກີດເລື່ອງເກີດເຫດ ຄືຊ່ວງນັ້ນຢູ່ເທິງຫັ້ນ ກໍຍ້ອນກົກໄມ້ຄືກັນ ພຸ້ນ ກົກທອງພຸ້ນ ມັນໄປເກາະໃສ່ສາຍໄຟສູງອັນນີ້ ແລ້ວກໍມັນມັດ ມັນຊັອດ. ປະມານນີ້ພີ່ນ້ອງ ເບິ່ງແຕ່ນີ້ນີ້ບໍ່ເຫັນເລີຍ ຕາມທີ່ແບບເຮົາ ໂຕນີ້ພີ່ນ້ອງເນາະ ໂຕນີ້ບໍ່ເຫັນເລີຍ ເບິ່ງແຕ່ນີ້ ນີ້ ໂຕນີ້ແຫຼະ ພີ່ນ້ອງເຫັນບໍ່ ໂຕນີ້ ໂຕນີ້ ມາເບິ່ງ ໂຕນີ້ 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 ເບິ່ງແຕ່ນີ້ບໍ່ເຫັນ ເບິ່ງແຕ່ໄກນະ ກຳລັງຂຶ້ນໄປແທກຢູ່. ມາເບິ່ງກັນວ່າທີມງານຊິເຮັດແນວໃດ. ຝົນກຳລັງຊິຕົກພີ່ນ້ອງເອີຍ. ອ້າຍເພິ່ນກຳລັງຢັງເຊືອກ ຢັງເຊືອກ ລອງແທກເບິ່ງວ່າມັນຊິຖືກສ່ຳໃດ. ໂຈ ພັກຜ່ອນ ນີ້ ເອົາ ພີ່ນ້ອງ ປະມານນີ້ເດີ ພີ່ນ້ອງເດີ ສຳລັບເຮືອນຊານບ້ານຊ່ອງ ຄວາມຄືບໜ້າກະຢ່າງທີ່ບ່າວຕູນໄດ້ແຈ້ງພີ່ແຈ້ງນ້ອງ ແຈ້ງພໍ່ແມ່ພີ່ນ້ອງ ວ່າມື້ນີ້ນີ້ແມ່ນສຳເລັດ ພີ່ນ້ອງ ໃນການກໍ່ ພີ່ນ້ອງເອີຍ ສຳເລັດໃນການກໍ່ ແຕ່ວ່າວຽກຕໍ່ໄປຂອງທີມງານກໍຄື ເຮັດກັນສາດນີ້ ຫຼັງຈາກເຮັດກັນສາດປຸບ ແມ່ນຈຶ່ງມາເວົ້າເລື່ອງການໂບກ ພີ່ນ້ອງ. ແຕ່ວ່າຕອນນີ້ນີ້ແມ່ນເຮັດອັນໃດກໍໄດ້ໃຫ້ແລ້ວກັນສາດນີ້ ໃຫ້ແລ້ວກັນສາດນີ້ ຫຼັງຈາກແລ້ວກັນສາດຈຶ່ງມາເວົ້າເລື່ອງການໂບກການຫຍັງ ແລ້ວມາເບິ່ງນຳກັນວ່າຊ່າງເພິ່ນຊິເອົາເທົ່າໃດມາໂບກ ຫຼືວ່າມາສາບປູນນີ້ແຫຼະ ເພິ່ນຊິເອົານຳເທົ່າໃດ ຂະໜາດເທົ່ານີ້. ແຕ່ວ່າແຕ່ກີ້ບ່າວຕູນເຄີຍຖາມຄ່າວໆຢູ່ ປະມານ 10 ກວ່າລ້ານ ພີ່ນ້ອງເນາະ ປະມານ 10 ປາຍລ້ານ 18 19 ນີ້ແຫຼະ ກໍບໍ່ແນ່ໃຈຄືກັນ. ຖ້າຊ່າງເພິ່ນໃຈດີ ພີ່ນ້ອງເນາະ ຖ້າເພິ່ນໃຫ້ຕິດໜີ້ ໃຄແນ່ ສົມມຸດວ່າຈ່າຍເຄິ່ງໜຶ່ງຊີ້ ຈ່າຍເຄິ່ງໜຶ່ງກ່ອນ ຫຼືວ່າຈ່າຍນຳຫຼັງກ່ອນກໍໄດ້ ໃຄແນ່ ພີ່ນ້ອງເນາະ. ກໍພໍໄດ້ ສົມມຸດວ່າຈ່າຍຜ່ອນຊະ ສົມມຸດວ່າຈ່າຍເດືອນລະ 2 ລ້ານບໍ່ ຫຼືວ່າ 3 ລ້ານຈັ່ງຊີ້ ໃຄແນ່ ກໍເອົາເງິນເດືອນຢູທູບນີ້ແຫຼະ ມາໃສ່ກ່ອນ. ຖ້າເພິ່ນໃຫ້ຈ່າຍກ່ອນເລີຍນີ້ ໂອ້ ຈັກຊິເຮັດຈັ່ງໃດເນາະ. ຊິຫາຢືມໃຜກໍໝູ່ບໍ່ໃຫ້ດອກ ເຮົາບໍ່ມີລາຍໄດ້ ໝູ່ກໍຮູ້ວ່າເຮົາບໍ່ມີລາຍໄດ້ອີ່ຫຍັງ ໝູ່ບໍ່ຢາກໃຫ້ຢືມ ປະມານນີ້. ກໍບໍ່ໄດ້ມືດໄດ໋ພີ່ນ້ອງ ນີ້ ກໍປະມານນີ້. ສົມມຸດວ່າໃນກໍລະນີວ່າເຮັດແລ້ວແລ້ວນີ້ກໍ ບໍ່ວ່າມັນມືດແຮງກໍເປີດໄຟເອົາ ນີ້ກໍບໍ່ໄດ້ມືດປານໃດພີ່ນ້ອງ. ສຳລັບຢູ່ນີ້ທີ່ບ່າວຕູນເຄີຍເວົ້າ ບ່າວຕູນຢາກເຮັດຫ້ອງນ້ຳເປັນເນາະ ຫ້ອງນ້ຳສາທາລະນະ ກໍຄືຫ້ອງນ້ຳຫຼາຍຄົນໃຊ້ ຜູ້ໃດມາແຂກຄົນມາກໍມາໃຊ້ໄດ້ເລີຍ ຄືບໍ່ມີຈຳກັດ ຢາກມາໃຊ້ກໍໃຊ້ ຂໍແຕ່ນ້ຳເຮົາຍັງມີ ສາມາດມາໃຊ້ໄດ້. ໜຶ່ງ ຂໍແຕ່ນ້ຳເຮົາມີ ແລ້ວກໍຄຸ້ມເຮົາບໍ່ເຕັມ ມາໃຊ້ໄດ້ເລີຍ ໃຜມາກໍໃຊ້ໄດ້ເລີຍ ຈະບໍ່ມີການຈຳກັດ. ນີ້ ກໍປະມານນີ້ພີ່ນ້ອງ. ປາດໂທ້ ນີ້ ປະມານນີ້ແຫຼະພີ່ນ້ອງເນາະ ກໍບໍ່ໄດ້ມືດຫຼາຍ. ນີ້ ເປັນແນວໃດ? ກວດສອບເປັນແນວໃດ? ສາບານ. ເອົາ ພີ່ນ້ອງ ຕອນນີ້ກໍຕັດເສົາ ຕັດເສົາໂສ້ນີ້ ເພາະວ່າມັນສູງ ມັນສູງໂພດ ມັນສູງກວ່າຕົວນີ້ເນາະ. ຕ້ອງໄດ້ຕັດ ຕັດແລ້ວກໍເພື່ອໄດ້ເທຄານ ເທຄານເພື່ອໄດ້ເທຄອນກຣີດຢູ່ເທິງຫັ້ນ. ຕອນນີ້ກຳລັງທຸບນີ້ ແຕ່ວ່າຈະໄດ້ຕັດອອກຕົວສ່ວນເກີນ ສ່ວນທີ່ເຫຼືອທີ່ຢູ່ເທິງຫັ້ນ. ເອົາ ປະມານນີ້ພີ່ນ້ອງເນາະ ດຽວບ່າວຕູນກໍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງ ຫຼັງຈາກຕັດແລ້ວ ແລ້ວກໍທີມງານຈະເຮັດແນວໃດພີ່ນ້ອງ. ກຳລັງເອົາເຫຼັກອອກ ຫຼັງຈາກເຫຼັກອອກໄດ້ແລ້ວກໍຈຶ່ງທຸບອັນນັ້ນຖິ້ມ. ນີ້ ເອົາເຫຼັກອອກພີ່ນ້ອງ ຫຼັງຈາກເອົາເຫຼັກອອກຈຶ່ງທຸບອັນນີ້ຖິ້ມ. ນີ້ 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 ປະມານນີ້ເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ກະສຳລັບຄລິບນີ້ກະບ່າວຕູນຊິໄດ້ຈົບຄລິບກ່ອນພີ່ນ້ອງ ເພາະວ່າອັບເດດອີ່ຫຍັງກະປະມານນີ້ ຕາມທີ່ບ່າວຕູນໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນ ວ່າມື້ນີ້ແມ່ນສຳເລັດເສັດສິ້ນໃນການກໍ່ເຮືອນ ຍັງແຕ່ເຮັດກັນສາດຫັ້ນ. ຫຼັງຈາກເຮັດກັນສາດນີ້ແລ້ວກໍຈຶ່ງວ່າກັນພີ່ນ້ອງ ມີແຕ່ວ່າມື້ອື່ນຈະໄດ້ເຮັດຕໍ່ກັນສາດ. ດຽວບ່າວຕູນຊິອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນວ່າວິທີການເຮັດ ຫຼືເຮັດແນວໃດແດ່ພີ່ນ້ອງເນາະ ຫຼືຜິດພາດປະການໃດກໍສາມາດຕຳໜິຕິຊົມໄດ້ພີ່ນ້ອງ ກໍຊິໄດ້ແກ້ໄຂ. ຄືຢ່າງປ່ອງອຽມເຮືອນຄົວຜິດພາດແລ້ວ ຕອນນັ້ນກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ ກໍຊິໄດ້ແກ້ໄຂພີ່ນ້ອງເນາະ. ໄປພີ່ນ້ອງ ມີແຕ່ວ່າຊິໄດ້ຈົບຄລິບກ່ອນພີ່ນ້ອງ ມີແຕ່ວ່າເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ກໍຊິຂໍຕົວລາໄປກ່ອນພີ່ນ້ອງ ໄປຫາເບິ່ງແບ້ພີ່ນ້ອງ ເພາະວ່າເອື້ອຍລິບສົ່ງຂ່າວ ເອື້ອຍລິບກັບບ່າວພູວົງສົ່ງຂ່າວວ່າແບ້ບ່າວຕູນນ້ອງບອງບໍ່ສະບາຍພີ່ນ້ອງ ແຕ່ບ່າວຕູນກໍຊິອອກໄປຊື້ຢາ ແລ້ວກໍອອກໄປຊື້ສະແລງ ແລ້ວໄປສັກ ເພື່ອຮັກສາໂລກຂອງແບ້ຫັ້ນ ແຕ່ວ່າເປັນແນວໃດ ຕິດຕາມເບິ່ງນຳກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງ ໄປ.